ສະບາຍດີທຸກໆຄົນເນາະ. ມື້ນີ້ສົມຈິດເອງກໍຈະມາເລົ່ານິທານເນາະ, ກໍຄືເປັນເລື່ອງເລົ່າເນາະ, ບໍ່ແມ່ນນິທານເນາະ, ເປັນເລື່ອງເລົ່າທີ່ເກີດຂຶ້ນແທ້ເນາະ. ຈະເກີດຫຍັງຂຶ້ນເນາະ ຖ້າວ່າມື້ໜຶ່ງເນາະ ເຮົານັ້ນໄປແບບພັດໄປດຶງເດັກນ້ອຍເນາະ ທີ່ວ່າອອກຈາກແມ່ມ່ານເນາະ ທີ່ວ່າຕາຍທ້ອງກົມເນາະ, ມັນຈະເກີດຫຍັງຂຶ້ນເນາະ ເລື່ອງນີ້. ເຊິ່ງເລື່ອງນີ້ເປັນເລື່ອງໜຶ່ງທີ່ວ່າເກີດຂຶ້ນຢູ່ປະເທດເພື່ອນບ້ານເນາະ ກໍຄືປະເທດໄທ. ເຊິ່ງເລື່ອງນີ້ສົມຈິດໄດ້ເອົາມາຈາກເລື່ອງຂອງລາຍການ The Ghost Radio ເນາະ ຂອງລາຍການການໜຶ່ງເນາະ. ເຊິ່ງຕອນນີ້ກະເວລາ 10 ໂມງ 50 ນາທີເນາະ ທີ່ວ່າສົມຈິດ 11 ໂມງ 50 ນາທີເນາະ ທີ່ວ່າສົມຈິດໄດ້ມາເລົ່ານິທານເລື່ອງນີ້ເນາະ. ເຊິ່ງຈະເປັນແນວໃດນັ້ນເນາະ ກ່ອນທີ່ເຮົານັ້ນຈະໄປຮັບຟັງຮັບຊົມເນາະ ຢ່າລືມຊ່ວຍກົດໄລ້ ກົດແຊໃຫ້ກັບສົມຈິດແດ່ເດີ ແລະ ຖ້າໃຜທີ່ວ່າຍັງບໍ່ທັນກົດຕິດຕາມ ກໍຢ່າລືມໄປກົດຕິດຕາມແດ່ເດີ. ເຮົາເຂົ້າມາເຂົ້າເລື່ອງກັນເລີຍເນາະ. ສຳລັບເລື່ອງນີ້ມີຊື່ເລື່ອງວ່າ ຫ້ຽນເນາະ ເຊິ່ງເປັນເຫດການໜຶ່ງທີ່ວ່າເກີດຂຶ້ນຢູ່ປະເທດໄທ. ຍ້ອນເວລາກັບໄປຊ່ວງ 2-3 ປີກ່ອນເນາະ ທີ່ວ່າມີຊ່ວງໜຶ່ງເນາະ ທີ່ວ່າເປັນຊ່ວງພັກແລ້ງເນາະ ເປັນຊ່ວງພັກແລ້ງ ເຊິ່ງມີເຈົ້າຂອງເລື່ອງ ເຈົ້າຂອງເລື່ອງຈະເປັນຊື່ນາມສົມມຸດເນາະ ເອົາເປັນຄຸນແຄັບເນາະ ແກັບ ຊື່ແກັບເນາະ ເປັນຜູ້ຊາຍເນາະ ແກັບ ແລ້ວກະມີໝູ່ອີກຄົນໜຶ່ງຊື່ເຂ ແລ້ວກະ ເຊິ່ງຊ່ວງນັ້ນເນາະ ຈະເປັນຊ່ວງທີ່ວ່າເຂົາເຈົ້າພັກຮຽນຢູ່ເນາະ ເຂົາເຈົ້າກໍນັດກັນໄປ ຈະໄປທ່ຽວເນາະ ໄປທ່ຽວ ໄປກາງເຕັນຢູ່ຕ່າງແຂວງ ຕ່າງຈັງຫວັດ. ແຕ່ວ່າຄົນທີ່ໄປຫັ້ນເນາະ ເຂົາເຈົ້າກໍຈະໄປ ມີລົດກະບະຄັນໜຶ່ງເນາະ ເປັນລົດໃຫຍ່ເນາະ ເປັນລົດກະບະ ແລ້ວກະມີຄຸນແກັບຫັ້ນເນາະ ຊື່ແກັບ ມີໝູ່ລາວທີ່ວ່າຊື່ເຂ ແລ້ວກະມີຜູ້ສາວລາວຫັ້ນ ແຟນລາວຫັ້ນ ຜູ້ທີ່ຊື່ແກັບຫັ້ນ ແລ້ວກະມີອີກຄົນໜຶ່ງກໍຄືໝູ່ຂອງຄົນຊື່ເຂຫັ້ນ ພາກັນເດີນທາງໄປເນາະ ກໍຄືມີສີ່ຄົນເນາະ ທີ່ວ່າເດີນທາງໄປ. ເຊິ່ງຊ່ວງນັ້ນກໍເປັນຊ່ວງລະດູພັກແລ້ງເນາະ ເຂົາເຈົ້າກໍເດີນທາງໄປຕ່າງຈັງຫວັດ ພາກັນອອກເດີນທາງໄປຫັ້ນລະ ກຽມຕົວໝົດ. ບັດນີ້ເດີນທາງໄປເນາະ ພໍຮອດລະຫວ່າງທາງເນາະ ເວລາແບບມັນຂຶ້ນສັນຂຶ້ນພູຫັ້ນນະ ເຂດນັ້ນມັນເຂດຂຶ້ນພູ ແຕ່ວ່າຮອດເຂດນັ້ນມີເຂດໜຶ່ງເກີດ ຢູ່ລະຫວ່າງທາງນະ ມີອຸບັດຕິເຫດເນາະ ອຸບັດຕິເຫດທີ່ວ່າຮ້າຍແຮງພໍສົມຄວນເນາະ ເປັນລົດໂດຍສານເນາະ ທີ່ວ່າເດີນທາງ ແຕ່ວ່າກໍປະສົບອຸບັດຕິເຫດເນາະ ປະສົບອຸບັດຕິເຫດໃນການແບບໄປກາຍໂຄ້ງຫັ້ນນະ ແລ້ວກໍຕົກເຫວ ຕົກເຫວ ແລ້ວກະໜຶ່ງໃນນັ້ນຜູ້ເສຍຊີວິດມີແມ່ມ່ານເນາະ. ເຊິ່ງແຕ່ລະຄົນກະມີຢູ່ຫັ້ນ ມີທັງຊາວບ້ານ ມີທັງໜ່ວຍກູ້ໄພ ແລ້ວກະເຈົ້າໜ້າທີ່ເນາະ ທີ່ວ່າເຂົາຊ່ວຍກັນເອົາສົບຫັ້ນ ດຶງສົບ ຮ່າງສົບຫັ້ນອອກມາເນາະ. ແລ້ວກະເມື່ອເຂົາເຈົ້າທັງສີ່ຄົນເນາະ ທີ່ວ່າເດີນທາງໄປຮອດຫັ້ນ ເຫັນແລ້ວກະເຂົາເຈົ້າກໍຈອດລົດເນາະ ຈອດລົດລົງໄປເບິ່ງ ແລ້ວກະຊ່ວຍເຈົ້າໜ້າທີ່ແມ່ນຕ່າງໆຫັ້ນແຫຼະ ແບບເພື່ອໃຫ້ຊ່ວຍຫັ້ນນະ ແລ້ວກະແຕ່ລະຄົນກະດຶງເອົາສົບຜູ້ທີ່ວ່າເສຍຊີວິດຫຍັງຕ່າງໆເນາະ ທີ່ວ່າເຂົາເຈົ້າປະສົບອຸບັດຕິເຫດຫັ້ນ ແລ້ວກະໜຶ່ງໃນນັ້ນກໍຄືມີແມ່ມ່ານ ແມ່ມ່ານຜູ້ນີ້ເຊິ່ງເຂົາເຈົ້າກະດຶງເນາະ ເຂົາເຈົ້າອອກແບບມັນຍາກນະ ເພາະວ່າເຂົາເຈົ້າແບບມັນຕິດແດ່ຫັ້ນນະ ແລ້ວກະພໍແທ້ເອົາອອກໄດ້ແລ້ວເນາະ ເຂົາເຈົ້າ ຜູ້ທີ່ຊື່ເກຫັ້ນເນາະ ຊື່ເກກະເອົາສົບຫັ້ນໄປໄວ້ ແລະ ລວມທັງເຈົ້າໜ້າທີ່ເນາະ ກໍເອົາໄປໄວ້ບ່ອນທາງເນາະ ຂ້າງທາງທີ່ວ່າຮ່ວມກັບສົບອື່ນໆເນາະ ແລະ ເຂົາເຈົ້າກໍໄປຊ່ວຍຄົນອື່ນຕໍ່ເນາະ. ແຕ່ວ່າໜຶ່ງໃນນັ້ນກໍຄືຜູ້ທີ່ຊື່ເກຫັ້ນເນາະ ລາວພັດຍ່າງໄປເບິ່ງເນາະ ຍ່າງໄປເບິ່ງແມ່ມ່ານຜູ້ນັ້ນເນາະ ກໍຄືລາວເຫັນແມ່ມ່ານຫັ້ນແບບ ຄືແມ່ຫັ້ນເສຍແລ້ວເນາະ ແມ່ຫັ້ນລາວເສຍແລ້ວ ແຕ່ວ່າລາວຫັ້ນພັດມີລູກເນາະ ລູກລາວແບບ ລາວຕາຍເນາະ ຕາຍ ແຕ່ວ່າລູກຫັ້ນອອກຫັ້ນນະ ອອກ ແຕ່ວ່າມັນຍັງອອກບໍ່ໄດ້ຫັ້ນນະ ແຕ່ວ່າລາວພັດ ຄວາມທີ່ບໍ່ຮູ້ອີ່ຫຍັງເນາະ ກໍຄືສຸ່ມສີ່ສຸ່ມຫ້າແຫຼະ ໄປແບບ ໄປຈັບດຶງເອົາລູກຫັ້ນນະອອກມາ ອອກມາແລ້ວລາວກໍວ່າ ໂອ້ ເຖິງຫຍັງກະ ແມ່ມ່ານນີ້ຕາຍ ແຕ່ວ່າພັດລູກຫັ້ນນະຕາຍພ້ອມ ຄືຈະແບບເກີດອຸບັດຕິເຫດຮ້າຍແຮງຂະໜາດຫັ້ນນະ ຈຶ່ງແບບລູກອອກມາ. ພໍແຕ່ລາວເວົ້າຈົບຫັ້ນນະ ທຸກສາຍຕາທີ່ວ່າທາງຊາວບ້ານ ທາງເຈົ້າໜ້າທີ່ທີ່ວ່າເຂົາເຈົ້າຊ່ວຍຜູ້ປະສົບໄພຕອນນັ້ນເນາະ ແຕ່ລະຄົນແນມມາທີ່ລາວຫັ້ນເນາະ ແລ້ວກະທຳທ່າແບບບໍ່ພໍໃຈຫັ້ນນະ ແບບໂກດແຄ້ນຫັ້ນນະ ແລ້ວກະເຂົາເຈົ້າກໍໄດ້ເວົ້າຂຶ້ນວ່າແບບ ຄືວ່າໄປເຮັດແບບນັ້ນເນາະ ເພາະວ່າ ການທີ່ຈະເຮັດແບບນັ້ນໄດ້ເນາະ ມີພຽງແຕ່ໝໍຜີເທົ່ານັ້ນທີ່ວ່າຈະເຮັດໄດ້ ເພາະວ່າເປັນຄົນທີ່ວ່າຕາຍທ້ອງກົມອີກເນາະ ມັນຈະຫ້ຽນແຮງ. ແລ້ວກະອີກຢ່າງໜຶ່ງກໍຄື ລາວຫັ້ນແບບໄປດຶງແບບນັ້ນເນາະ ບໍ່ຮູ້ວ່າມັນຈະເກີດອີ່ຫຍັງຂຶ້ນແດ່ຫັ້ນນະ ແລ້ວມັນບໍ່ສົມຄວນອີ່ຫຼີ. ແລ້ວກະຫຼັງຈາກທີ່ວ່າເຂົາເຈົ້າຊ່ວຍຫັ້ນແລ້ວເນາະ ແລ້ວເຂົາເຈົ້າກະຖືກເຈົ້າໜ້າທີ່ແມ່ນກໍເວົ້າຫຼາຍແນວຫັ້ນແຫຼະໃຫ້ກັບລາວຫັ້ນ. ແລ້ວກະຕໍ່ມາຫັ້ນເຂົາເຈົ້າກະໄດ້ໄປເດີນທາງຕໍ່ເນາະ ເດີນທາງຕໍ່ອອກຈາກຈຸດນັ້ນ ກໍຄືໄປຕັ້ງແຄມຕໍ່ຢູ່ທີ່ວ່າຢູ່ເທິງພູເນາະ ຢູ່ອີກເຂດໜຶ່ງ ກາຍຈາກນັ້ນໄປຫັ້ນແຫຼະ ເຂົາເຈົ້າກໍເດີນທາງໄປຕໍ່. ເດີນທາງໄປຕໍ່ ບັດນີ້ເຂົາເຈົ້າກະໄປຮອດຈຸດຕັ້ງແຄມເນາະ ຈຸດຕັ້ງແຄມເຂົາເຈົ້າກະມັນມີເປັນເດີ່ນກວ້າງເນາະ ເດີ່ນກວ້າງ ແລ້ວກະເປັນຈຸດຊົມວິວ ແລ້ວກະຈະມີຄົນຫຼາຍຄົນແຫຼະທີ່ເຂົາເຈົ້າແບບໄປຕັ້ງແຄມນຳຫັ້ນ ແຕ່ເຂົາເຈົ້າສີ່ຄົນຫັ້ນ ເຂົາເຈົ້າຕັ້ງແຄມເປັນສາມເຕັນເນາະ ຕັ້ງເຕັນເປັນສາມເຕັນ ແລ້ວກະຈະມີຄົນທີ່ຊື່ແກັບເນາະ ກັບຜູ້ສາວລາວຢູ່ອີກເຕັນໜຶ່ງ ແລ້ວກະສ່ວນຄົນທີ່ຊື່ເຄກັບໝູ່ຂອງລາວຫັ້ນ ຢູ່ຄົນລະເຕັນເນາະ ເປັນສາມເຕັນ ເຂົາເຈົ້າກໍຢູ່ນຳກັນຫັ້ນ. ແລ້ວກະພໍເວລາຜ່ານເດິກພໍສົມຄວນເນາະ ແລ້ວກະຄົນທີ່ຊື່ແກັບຫັ້ນເນາະ ລາວກໍຍິນສຽງ ຍິນສຽງມາຈາກເຕັນຂອງຄົນທີ່ຊື່ເກຫັ້ນເນາະ ຜູ້ທີ່ລາວໄປດຶງເອົາແມ່ມ່ານຫັ້ນແຫຼະ ດຶງ ແລ້ວກະລາວໄດ້ຍິນສຽງເປັນຄົນແບບ ຄົນເວົ້າແບບ ຄືກັບຄົນແບບສັ່ນຫັ້ນນະ ແບບຮ້ອງແບບສັ່ນຫັ້ນນະ ຢ້ານ ແບບສັ່ນຄືກັບໜາວຫັ້ນແຫຼະ. ກໍນັ້ນລາວກະສົງໄສເນາະ ລາວກະຍ່າງເຂົ້າໄປເບິ່ງຢູ່ຕຽງຂອງ ບໍ່ແມ່ນຕຽງດອກ ໄປເບິ່ງຢູ່ເຕັນຂອງຄົນທີ່ຊື່ເກຫັ້ນ ພັດລາວກໍຮູດຊິດລົງເນາະ ຮູດຊິດລົງ ແລ້ວກໍເຫັນມີຄົນຄົນໜຶ່ງ ແຕ່ວ່າບໍ່ຮູ້ວ່າແມ່ນໃຜ ບໍ່ເຫັນໜ້າເນາະ ລາວຄຸມຜ້າຫົ່ມໄວ້ຫັ້ນນະ ແບບຄືກັບໜາວສັ່ນຫັ້ນແຫຼະເນາະ. ແລ້ວກໍບັດນີ້ນັ້ນ ແລ້ວລາວກໍເຫັນແບບສັ່ນຢູ່ເນາະ ສັ່ນແບບໜາວຫັ້ນນະ ແບບຄືກັບຢ້ານອີ່ຫຍັງສັກຢ່າງ ແລ້ວກໍໜາວແບບບໍ່ສະບາຍຫັ້ນນະ ລາວກໍໄປຈັບໂຕຫັ້ນ ພໍໄດ້ຈັບແລ້ວ ລາວກໍມິດເນາະ ຜູ້ນັ້ນລາວກໍມິດ ລາວກໍຄິດວ່າແບບລາວຄົງແບບຝັນຮ້າຍອີ່ຫຍັງສັກຢ່າງຫັ້ນນະ ແບບຝັນຮ້າຍຈົນແບບລະເມີຂຶ້ນມາ. ແຕ່ວ່າພໍແຕ່ລາວອອກຈາກເຕັນເນາະ ອອກຈາກເຕັນ ພໍແຕ່ລາວອອກຈາກເຕັນ ລາວເກືອບຫົວໃຈວາຍ ຮູ້ບໍ່ເປັນຫຍັງ? ເພາະວ່າລາວນັ້ນເຫັນຄົນທີ່ຊື່ເກຫັ້ນເນາະ ຊື່ເຄຫັ້ນຢູ່ນອກເຕັນ ເຊິ່ງຄົນທີ່ຊື່ເຄຫັ້ນ ລາວກະຍ່າງມາຖາມວ່າໄປເຮັດຫຍັງເຕັນລາວ ຄືວ່າເຂົາເຫັນເຂົາໄປເບິ່ງເນາະ ແລະ ລາວກະອຶ້ງບັດນີ້ ອຶ້ງ ເພາະວ່າຄົນທີ່ເມື່ອກີ້ລາວເຂົ້າໄປໃນເຕັນຫັ້ນແມ່ນໃຜ? ຖ້າວ່າຄົນທີ່ຊື່ເຄຫັ້ນລາວຢູ່ນອກ ບັດນີ້ລາວກະເວົ້າ ເອົ້າ ເມື່ອກີ້ເຫັນເຈົ້າຢູ່ໃນເຕັນບໍ່ແມ່ນບໍ່? ລາວກະວ່າລາວບໍ່ໄດ້ຢູ່ໃນເຕັນ ລາວເມື່ອກີ້ລາວນັ່ງຢູ່ນຳ ຢູ່ຂ້າງກອງໄຟເນາະ ຄືເຫັນລາວຫັ້ນຍ່າງເຂົ້າມາເຕັນ ລາວກໍເລີຍຍ່າງມາເບິ່ງ. ບັດນີ້ລາວກໍຮີບຊິບລົງ ຮີບຊິບລົງເຂົ້າໄປເບິ່ງໃນເຕັນວ່າຄົນທີ່ລາວເຫັນເມື່ອກີ້ເນາະແມ່ນໃຜ ຄົນທີ່ວ່າຫົ່ມຜ້າຢູ່ຫັ້ນ. ແຕ່ປະເດັນຄືລາວຮີບລົງມາແລ້ວ ບັດນີ້ມັນໃນຜ້າ ໃນເຕັນຫັ້ນເນາະ ມັນບໍ່ມີໃຜ ມີແຕ່ພຽງຜ້າຫົ່ມທີ່ວ່າລາວເຫັນງໍໂຕຄືເກົ່າຫັ້ນ ແຕ່ມັນບໍ່ມີໃຜ ບໍ່ມີຄົນຢູ່ໃນຫັ້ນ. ແຕ່ລາວກະສົງໄສ ລາວແບບວ່າສິ່ງທີ່ລາວເຫັນຫັ້ນແມ່ນໃຜເນາະ. ໂອ້ໂຫ ທຸກຄົນ ຂົນລຸກເລີຍຕອນນີ້ ຂົນລຸກເລີຍບັດນີ້. ເອົາຕໍ່ເນາະ ກໍຄືລາວເຫັນຫັ້ນເນາະ ເຫັນຫັ້ນ ລາວກໍສົງໄສ ບັດນີ້ແມ່ນໃຜ ເຂົາເຈົ້າກະ ລາວກະຄິດເນາະ ຄິດວ່າຕົວເອງຄົງແບບຕາຝາດເນາະ ຄົງຄິດໄປເອງເນາະ ຄົງທີ່ຈິງຄົງບໍ່ມີຫຍັງ ແລ້ວເຂົາເຈົ້າກະກັບໄປນັ່ງຢູ່ແຄມກອງໄຟຕໍ່ເນາະ. ເຂົາເຈົ້າກະກິນເຂົ້າຫຍັງຮຽບຮ້ອຍໝົດແລ້ວ ແລ້ວເນາະ ເຂົາເຈົ້າກະເຂົ້າໄປນອນ. ບັດນີ້ເຂົາເຈົ້າກະແຍກໄປນອນເຕັນໃຜເຕັນມັນເນາະ ສ່ວນຄົນຊື່ແກັບກັບຜູ້ສາວລາວກະນອນອີກເຕັນໜຶ່ງ ສ່ວນຄົນທີ່ຊື່ເຄຫັ້ນກະໄປນອນເຕັນລາວ ແລ້ວກະໝູ່ລາວອີກຄົນໜຶ່ງກະໄປນອນເຕັນລາວຕ່າງຫາກເນາະ. ແລ້ວກະໃນກາງຄືນຄືນນັ້ນ ເຂົາເຈົ້າສາມຄົນ ເຂົາເຈົ້າໄດ້ຍິນສຽງອອກມາຈາກເຕັນຂອງຄົນທີ່ຊື່ເຄເນາະ. ຄົນທີ່ຊື່ເຄ ບັດນີ້ລາວຍິນຫັ້ນນະ ລາວຍິນສຽງແບບເປັນສຽງໂຫຍຫວນເນາະ ໂຫຍຫວນແບບເບົາໆອອກມາ ແບບຄືສຽງແບບ ຄືກັບມັນມາຕາມສາຍລົມເນາະ ມາຕາມສາຍລົມອອກຈາກເຕັນລາວຫັ້ນ ແບບເບົາໆອອກມາ ແບບໂອ້ຍ ໂອ້ຍຫັ້ນນະ ແບບເປັນສຽງຮ້ອງແບບຄືກັບຄົນທໍລະມານເນາະ ຄືກັບແບບເຈັບອີ່ຫຍັງສັກຢ່າງ ແຕ່ວ່າມັນເປັນສຽງຂອງຜູ້ຍິງເນາະ ແລ້ວກະຍິນສຽງແວ່ວໆມາ ແວ່ວໆມາຫັ້ນນະ. ບັດນີ້ທາງຄົນທີ່ຊື່ແກັບ ແລ້ວກະຜູ້ສາວລາວ ແລ້ວກະລວມທັງໝູ່ອີກຄົນໜຶ່ງ ຍິນຄືກັນທັງສາມຄົນເນາະ ຍິນຄືກັນແບບສຽງແບບດຽວກັນເປະເລີຍ. ຍິນບັດນີ້ເຂົາເຈົ້າກະເລີ່ມສົງໄສແລ້ວ ບັດນີ້ເຂົາເຈົ້າກະຢ້ານເນາະ ແລ້ວກະເຂົາເຈົ້າກະ ບໍ່ກ້າເຂົ້າໄປເບິ່ງໃນເຕັນເຮົາເນາະ ວ່າມີອີ່ຫຍັງຫັ້ນນະ. ເຂົາເຈົ້າກະຢູ່ຈົນຮອດເຊົ້າເນາະ ຢູ່ຈົນຮອດເຊົ້າ. ບາດນີ້ເຂົາເຈົ້າກະລຸກອອກມາໝົດ ແຕ່ວ່າພັດຄົນທີ່ຊື່ເກຫັ້ນ ເກຫັ້ນນະ ລາວແບບມິດຫັ້ນນະ ມິດ. ບາດນີ້ລາວກະສົງໄສແລ້ວເນາະວ່າມັນເປັນອີ່ຫຍັງ ແລ້ວລາວກະເຂົ້າໄປເບິ່ງຫັ້ນນະ ເຂົ້າໄປເບິ່ງ. ບາດນີ້ຮີບຊິບລົງເນາະ ເຫັນຄົນທີ່ຊື່ເຄຫັ້ນ ລາວນອນແບບບໍ່ສະບາຍ ຄືກັບຫາຍໃຈບໍ່ອອກຫັ້ນນະ ຫາຍໃຈບໍ່ອອກ ແລ້ວກະແບບສັ່ນນີ້ແຫຼະ. ແລ້ວນີ້ລາວກະ ໂອ້ ຈັກໝູ່ລາວເປັນຫຍັງເນາະ ໝູ່ເປັນຫຍັງບາດນີ້. ແລ້ວເຂົາເຈົ້າກະຮີບເຂົ້າໄປເບິ່ງລາວເນາະ ເບິ່ງລາວແລ້ວກະຮີບແບບສອບຖາມລາວແບບເປັນອີ່ຫຍັງບໍ່ຫັ້ນນະ. ແລ້ວລາວກະສະດຸ້ງຕື່ນ ບາດນີ້ສະດຸ້ງຕື່ນ ລາວກະວ່າແບບມື້ຄືນນະ ແບບມີ ແລ້ວກະໄດ້ຍິນສຽງເນາະ ຍິນສຽງຜູ້ຍິງຫັ້ນມາແບບກວນລາວຫັ້ນນະ ກວນລາວໃນເຕັນຫັ້ນທັງຄືນເລີຍ. ແລ້ວກະລາວແບບ ລາວໄດ້ຍິນສຽງເນາະ ຍິນສຽງຜູ້ຍິງຄົນນັ້ນວ່າ ລາວກ້າດີແນວໃດເນາະ ທີ່ວ່າແບບໄປພາກລາວກັບລູກອອກຈາກກັນຫັ້ນເນາະ ອອກຈາກກັນ. ແລ້ວບາດນີ້ລາວກໍຈະພາກລາວກັບພໍ່ແມ່ລາວອອກຈາກກັນເນາະ ບໍ່ໃຫ້ຢູ່ນຳກັນ. ບາດນີ້ລາວກໍຢ້ານແລ້ວເນາະ ແລ້ວກໍໝົດຄືນຫັ້ນເນາະ ລາວຍິນສຽງແບບນັ້ນເວົ້າຊ້ຳແລ້ວຊ້ຳອີກ ຊ້ຳແລ້ວຊ້ຳອີກເນາະ ເປັນສຽງຂອງຜູ້ຍິງ ລາວຍິນຫັ້ນ. ແລ້ວຫຼັງຈາກນັ້ນເຂົາເຈົ້າກໍຈັດກຽມແບບກຽມເກັບເຄື່ອງເກັບຂອງເນາະ ເກັບເຄື່ອງເກັບຂອງໝົດແລ້ວ ແລ້ວກໍບາດນີ້ເຂົາເຈົ້າກໍເດີນທາງກັບ. ບາດນີ້ກັບແລ້ວກໍລະຫວ່າງທາງເນາະ ມັນກໍຄ່ຳເນາະ ຄ່ຳ ລະຫວ່າງທາງຍັງບໍ່ທັນກັບຮອດໃສເນາະ ລະຫວ່າງທາງ. ແລ້ວບາດນີ້ຄົນທີ່ຊື່ເຄຫັ້ນເນາະ ລາວກໍແຮ່ງແບບເລີ່ມບໍ່ສະບາຍຂຶ້ນຫັ້ນນະ ແລ້ວເຂົາເຈົ້າກໍໃຫ້ຄົນທີ່ຊື່ເຄຫັ້ນກັບໝູ່ລາວອີກຄົນໜຶ່ງຢູ່ຫຼັງກະບະເນາະ ກໍຄືຢູ່ຫຼັງ ເພາະວ່າລາວບໍ່ສະບາຍຫັ້ນນະ ນອນຢູ່ຫຼັງຫັ້ນ. ແລ້ວກໍສ່ວນຄົນຊື່ແກັບກັບແຟນລາວຫັ້ນກໍຢູ່ໃນລົດ. ບາດນີ້ເຂົາເຈົ້າກໍເດີນທາງລົງຈາກພູເນາະ ລົງຈາກພູຫັ້ນ ຊ່ວງນັ້ນເປັນເຂດພູ ແລ້ວກໍມັນຄ່ຳແລ້ວເນາະ ຊ່ວງນັ້ນມັນກໍມີໝອກ ໝອກໜາລົງມາເນາະ. ເຂົາເຈົ້າກໍເດີນທາງຮອດບ່ອນທີ່ວ່າມີອຸບັດຕິເຫດເນາະ ອຸບັດຕິເຫດຫັ້ນ ບ່ອນທີ່ເຂົາເຈົ້າເກີດອຸບັດຕິເຫດທີ່ວ່າຕອນເຂົາເຈົ້າມາຫັ້ນແຫຼະ. ຮອດເຂດນັ້ນລະມີໝອກເນາະ ມີໝອກລົງແບບເຕັມໝົດເລີຍ ຕາມແຄມທາງເນາະ ເຕັມໝົດແຫຼະ. ບາດນີ້ລາວຍິນສຽງ ລາວສະດຸ້ງເນາະ ກໍຄືຍິນສຽງໝູ່ລາວທີ່ຢູ່ຫຼັງລົດນະ ທຸບລົດແບບຕຶ້ງໆໆໆໆນີ້ນະ ຕຶ້ງໆໆ ແບບຄືກັບຮີບຢາກໃຫ້ໄປໄວ ຢາກອອກຈາກຈຸດນັ້ນຫັ້ນນະ. ລາວກໍບໍ່ຮູ້ວ່າເປັນຫຍັງເນາະ ລາວກໍເລັ່ງລົດເລີຍ ເລັ່ງລົດຮີບໃຫ້ອອກຈາກຈຸດນັ້ນເນາະ ເລັ່ງລົດໄວໆເລີຍ. ບາດນີ້ລົງເໝາະພໍກາຍເຂດພູນັ້ນເນາະ ຮອດຢູ່ລຸ່ມຫັ້ນມີໝູ່ບ້ານເນາະ ລາວເຫັນມີເຮືອນຫຼັງໜຶ່ງເນາະ ເຂົາເຈົ້າຍັງເປີດແບບແສງ ແບບເປີດໄຟຫັ້ນນະ ສະຫວ່າງຈ້າງເລີຍ ແບບເຮືອນຫຼັງນັ້ນມີວຽກເນາະ. ລາວກໍຮອດຫັ້ນ ລາວກໍຂໍຈອດແຄມທາງ ຈອດແຄມເຮືອນເຮົາ ໜ້າເຮືອນຫັ້ນ ລາວກໍເຂົ້າແບບລົງໄປລົມຊາວບ້ານທີ່ວ່າຢູ່ເຮືອນນັ້ນເນາະ ມັນມີຫຼາຍຄົນຢູ່ນະ ລາວເຫັນຫຼາຍຄົນ ລາວກໍເລົ່າເຫດການທັງໝົດໃຫ້ກັບຄົນໃນຊາວບ້ານຫັ້ນຟັງເນາະ ຄົນໃນຊາວບ້ານຫັ້ນ. ແລ້ວລາວກໍ ຊາວບ້ານຫັ້ນກໍເບິ່ງໜ້າກັນ ແລ້ວກໍວ່າ ໂອ້ ແມ່ນຄົນນີ້ເນາະ ທີ່ວ່າໄປດຶງເອົາລູກພາກອອກຈາກແມ່ມ່ານເຮົາເນາະ ລາວກໍວ່າຫັ້ນ. ແລ້ວລາວກໍວ່າ ນີ້ແຫຼະເປັນເຮືອນຂອງຜູ້ນັ້ນເນາະ ເຊິ່ງລາວເສຍຊີວິດແລ້ວ ຕອນນີ້ເຂົາເຈົ້າກຳລັງເຮັດງານສົບຢູ່ ເຮັດງານສົບໃຫ້ລາວຫັ້ນ. ແລະຄົນນັ້ນ ເຂົາເຈົ້າສອງຄົນຫັ້ນເນາະ ກໍ ໂອ້ໂຫ ຮູ້ແລ້ວບັດນີ້ ຮອດມາຮອດຈຸດແລ້ວເນາະ ລາວກໍໄປເອີ້ນອີກຄົນໜຶ່ງ ແລ້ວເຂົາເຈົ້າເພື່ອຈະໄປຂໍຂະມາເນາະ ຂໍຂະມາຜູ້ຍິງຄົນນັ້ນເນາະ. ແຕ່ວ່າເຂົາເຈົ້າກໍໄປໄດ້ສາມຄົນ ເພາະວ່າຄົນທີ່ຊື່ເກຫັ້ນ ເຄຫັ້ນ ລາວແບບ ລາວບໍ່ສະບາຍແຮງຢູ່ ຮອດຫັ້ນລາວຈົນສະຫຼົບແລ້ວຫັ້ນນະ ຮອດສະຫຼົບແລ້ວລາວກໍນອນຫັ້ນ ນອນຫັ້ນ. ບັດນີ້ລາວກໍ ເຂົາເຈົ້າເຂົ້າໄປເອົາທູບເນາະ ເອົາທູບແບບໄປໄວ້ຢູ່ຂ້າງໂລງສົບຫັ້ນເນາະ ແລ້ວເຂົາເຈົ້າກໍເອົາທູບປັກ ແລ້ວກໍນົບ ພໍໄດ້ເງີຍໜ້າຂຶ້ນເນາະ ທັງສາມຄົນເຫັນຄືກັນເປະເລີຍ ເຂົາເຈົ້າເຫັນເປັນມີຕີນເນາະ ມີຂາຢູ່ຫຼັງໂລງສົບຫັ້ນ ແລ້ວກໍມີເສື້ອ ແລ້ວກໍເບິ່ງແບບເຕັມໆເລີຍ ຊັດເຈນເລີຍ ເປັນຜູ້ຍິງຄົນນັ້ນ. ແລ້ວເຂົາເຈົ້າກໍສາມຄົນກໍສະດຸ້ງ ສະດຸ້ງເລີຍ ກໍແບບຖອຍອອກມາເລີຍ ຖອຍອອກມາ ບັດນີ້ແລ້ວກໍພໍດີມີພະຄູບາຄົນໜຶ່ງເນາະ ຍ່າງ ອົງໜຶ່ງຍ່າງເຂົ້າມາ ແລ້ວເຂົາເຈົ້າກໍວ່າ ພາກັນໄປເຮັດອີ່ຫຍັງທີ່ວ່າແບບສາຫັດຮ້າຍແຮງມາແມ່ນບໍ່ນີ້? ແລະເຂົາເຈົ້າກໍເບິ່ງໜ້າກັນ ບັດນີ້ເບິ່ງໜ້າກັນແລ້ວເຂົາເຈົ້າກໍວ່າ ແມ່ນ ແມ່ນ ເຂົາເຈົ້າເຮັດມາ. ແລ້ວກໍບັດນີ້ຄູບາກໍວ່າເນາະ ເອົ້າ ມາກັນສີ່ຄົນເດ ຢູ່ນີ້ຄືວ່າມີແຕ່ສາມຄົນ ອີກຄົນໜຶ່ງໄປໃສ? ແລ້ວເຂົາເຈົ້າກໍວ່າ ໂອ້ ຢູ່ຫຼັງລົດເນາະ ຄຸນແຄບຫັ້ນ ຜູ້ທີ່ຊື່ແຄບຫັ້ນເນາະ ລາວກໍວ່າ ໂອ້ ລາວຢູ່ລົດຫັ້ນ ລາວແບບບໍ່ໄຫວ ມາບໍ່ໄຫວອີ່ຫຼີ. ກໍເລີຍເຂົາເຈົ້າກໍເລີຍພາຄູບາຫັ້ນໄປເບິ່ງເນາະ ໄປເບິ່ງ. ບັດນີ້ເຂົາເຈົ້າກໍໄປເບິ່ງ ບັດນີ້ ພໍແຕ່ຄູບາຄົນນີ້ເນາະ ລາວເຫັນໂຮດຊື່ເກະເນາະ ຢູ່ຫຼັງລົດ ລາວກໍວ່າ ລາວກໍເອີ່ຍປາກຂຶ້ນມາວ່າເລີຍ ບອກລາວເນາະ ໃຫ້ລາວແບບພະຍາຍາມທຳບຸນໃຫ້ຫຼາຍເນາະ ເພື່ອເກີດຊາດໜ້າຈະໄດ້ໄປໃຊ້ຊີວິດໃນຊາດໜ້າເນາະ. ເຂົາເຈົ້າສາມຄົນກໍອຶ້ງ ເພາະວ່າຄູບາເຂົາເຈົ້າເວົ້າແບບນີ້ເນາະ ລາວກໍຄິດຢູ່ວ່າເປັນຫຍັງຄືວ່າເວົ້າແບບນີ້ເນາະ. ບັດນີ້ລາວຫັ້ນກະ ເຂົາເຈົ້າກະບໍ່ຮູ້ແນວຈະວ່າເນາະ. ບັດນີ້ເຂົາເຈົ້າກະເວົ້ານຳຄູບາເນາະ ໃຫ້ແບບຫົດນ້ຳມົນຫຍັງແດ່ຫັ້ນນະ ແຕ່ວ່າຄູບາກໍບໍ່ຫົດເນາະ ເພາະວ່າຄູບາຫັ້ນລາວຮູ້ແລ້ວເນາະວ່າມັນເກີດອີ່ຫຍັງຂຶ້ນຫັ້ນນະ. ແລ້ວບັດນີ້ລາວກະກັບ ບັດນີ້ກັບໄປລົງ ຄູບາຫັ້ນກໍໄປສູດຕໍ່ເນາະ ແລ້ວກະເຂົາເຈົ້າກໍລົມກັນ ບັດນີ້ເຮັດຈັ່ງໃດຕໍ່ບັດນີ້. ແລ້ວບັດນີ້ຄົນທີ່ຊື່ແຄັບຫັ້ນເນາະ ແກັບຫັ້ນເນາະ ລາວກໍຖາມໝູ່ຂອງຄົນທີ່ຊື່ເກະເນາະວ່າ ເມື່ອກີ້ຕອນທີ່ວ່າລົງທາງຮອດບ່ອນມີໝອກຫຼາຍຫັ້ນນະ ບ່ອນເຂດເກີດອຸບັດຕິເຫດຫັ້ນ ເຂົາເຈົ້າທຸບລົດຫັ້ນນະ ມີອີ່ຫຍັງບໍ່ຫັ້ນນະ. ແລະ ຄົນທີ່ຊື່ເກະຫັ້ນ ລາວກໍວ່າ ຕອນທີ່ເຮົາຮອດຈຸດທີ່ວ່າມີເກີດອຸບັດຕິເຫດຫັ້ນເນາະ ເຂົາເຈົ້າເຫັນເປັນຜູ້ຍິງຄົນນັ້ນເນາະ ລາວພະຍາຍາມແລ່ນມາຈະເກາະລົດເນາະ ເກາະລົດຈະຂຶ້ນນຳຂ້າງຫຼັງຫັ້ນນະ ແລ້ວເຂົາເຈົ້າກໍເລີຍທຸບແບບເພື່ອບໍ່ໃຫ້ຜູ້ຍິງຄົນນັ້ນຂຶ້ນລົດໄດ້ເນາະ. ແຕ່ເຂົາເຈົ້າກໍແບບສະດຸ້ງແບບຢ້ານແຮງເນາະ ຈົນຄົນທີ່ຊື່ເກະຫັ້ນລາວສະຫຼົບໄປເລີຍ ສະຫຼົບໄປເລີຍ. ແລ້ວກະບັດນີ້ເຂົາເຈົ້າກໍເລີຍຜ່ານຈຸດນັ້ນໄປເນາະ ກໍຈຶ່ງບໍ່ເຫັນລາວຫັ້ນນະ. ບັດນີ້ເຂົາເຈົ້າກໍ ໂອ້ ລົມກັນ ແລ້ວກະບັດນີ້ເຂົາເຈົ້າກໍພາຄົນນັ້ນເນາະກັບບ້ານ ບັດນີ້ກັບບ້ານເພື່ອຈະໄປເຂົ້າໂຮງໝໍຫັ້ນແຫຼະ. ໝາຍທຸກຄົນ ຂົນລຸກເລີຍຕົວນີ້ ລຸກມຸບຕົວເລີຍ. ເອົາຕໍ່ເນາະ ກໍຄືເຂົາເຈົ້າກໍພາກັນກັບເນາະ ກັບແລ້ວບັດນີ້ເຂົາເຈົ້າກໍແຍກຍ້າຍເນາະ ກໍຄືເຂົາເຈົ້າກໍພາຄົນທີ່ຊື່ເກະເນາະເຂົ້າໂຮງໝໍຢູ່ເຂດບ້ານຫັ້ນແຫຼະ. ໝໍເຂົາເຈົ້າກໍວ່າແບບເປັນນຳເພາະລາວພັກຜ່ອນໜ້ອຍ ແລ້ວກໍອ່ອນເພຍ ເນື່ອງຈາກລາວດື່ມມາແດ່ເນາະ ກໍເລີຍເຮັດໃຫ້ແບບຮ່າງກາຍບໍ່ໄຫວເນາະ ອ່ອນເພຍສະຫຼົບໄປ. ບັດນີ້ ແຕ່ວ່າເຂົາເຈົ້າສາມຄົນກໍຮູ້ແລ້ວເນາະວ່າມັນເປັນສິ່ງອື່ນ ແລ້ວກໍບອກນຳຄົນເກະເນາະ ເພາະວ່າລາວກໍຟື້ນໂຕຂຶ້ນມາແລ້ວເນາະ ແລ້ວກໍບອກໃຫ້ລາວແບບໄປທຳບຸນອີ່ຫຍັງໃຫ້ແດ່ຫັ້ນນະ. ແລ້ວກໍເວລາກໍຜ່ານໄປ ຜ່ານໄປປະມານປີໜຶ່ງ ບັດນີ້ເປັນຄຸນແມ່ເນາະ ເປັນແມ່ຂອງຄົນທີ່ຊື່ເກະເນາະ ກໍໂທມາຫາຄົນຊື່ແກັບເນາະ ກະໂທມາ ແລ້ວກະເລົ່າ ໂທມາຫາແກັບເນາະ ກະເລົ່າເຫດການທີ່ວ່າເກີດຂຶ້ນກັບຄົນທີ່ຊື່ເກະເນາະ ໃຫ້ລາວຟັງເນາະ. ອັນນີ້ຈະເປັນເລື່ອງທີ່ວ່າແມ່ຂອງລາວເລົ່າໃຫ້ຟັງເນາະ ກໍຄືລາວເລົ່າໃຫ້ຟັງກໍຄື ຊ່ວງປິດເທີມສົງການຫັ້ນ ຫຼັງຈາກທີ່ວ່າເຂົາເຈົ້າມາຫັ້ນ ຜ່ານໄປ 4-5 ເດືອນເນາະ ຄົນທີ່ຊື່ເກະເນາະ ລາວຈະໂທຫາພໍ່ແມ່ເນາະ ວ່າໄປງານງານໜຶ່ງເນາະ ກໍຄືລາວໄປໂທແບບ ລາວໄປໂທເອົາຕູ້ໂທລະສັບຢູ່ຂ້າງທາງຫັ້ນນະ ໄປໂທຫັ້ນ ແລ້ວກະໂທກຳລັງລົມສາຍກັບພໍ່ແມ່ຢູ່ ລົມສາຍກັບພໍ່ແມ່ວ່າ ເຈົ້ານັ້ນກຳລັງຈະອອກໄປແລ້ວເດີ ຢ່າງນີ້ນັ້ນຫັ້ນນະ ວ່າຈະອອກໄປແລ້ວ ອອກໄປຫາແລ້ວ. ບັດນີ້ກໍໄດ້ຍິນມີສຽງປືນດັງຂຶ້ນມາ ປັ້ງ! ບັດນີ້ເຂົາເຈົ້າກໍຮູ້ແຫຼະ ແບບມິດເລີຍ ສຽງຂອງຄົນຊື່ເກະຫັ້ນກໍມິດລົງເລີຍ ຫຼັງຈາກຍິນສຽງປືນເນາະ ປັ້ງ ແລ້ວກໍບັດນີ້ມັນກໍມີເຈົ້າໜ້າທີ່ຫຍັງຕ່າງໆເນາະ ທີ່ວ່າເຂົາເຈົ້າອັນນັ້ນ ເຂົາເຈົ້າກໍຈັບຜູ້ທີ່ກໍ່ເຫດຫັ້ນໄດ້ເນາະ ເປັນໄວລຸ້ນອາຍຸ 15-16 ປີນີ້ແຫຼະ ເຂົາເຈົ້າກໍ່ເຫດແບບທະເລາະວິວາດກັນຫັ້ນນະ. ແລ້ວເຈົ້າໜ້າທີ່ຫັ້ນເຂົາເຈົ້າກໍຖາມວ່າເປັນຫຍັງຄືວ່າໄປຍິງລາວຫັ້ນນະ ແລ້ວເຂົາເຈົ້າກໍບອກວ່າເປັນແບບ ເປັນຖືກລຸກຫຼົງເນາະ ແບບບໍ່ໄດ້ຕັ້ງໃຈຈະຍິງລາວຫັ້ນ ຍິງຜິດຄົນເນາະ ກໍຄືຈະຍິງຄູ່ອະລິອີກຄົນໜຶ່ງ ແຕ່ວ່າພັດຍິງຜິດຄົນ ກໍຄືສະຫຼຸບກໍຄືຄົນທີ່ຊື່ເກະເນາະ ລາວຖືກລຸກຫຼົງເນາະ ເຊິ່ງແຕ່ວ່າມັນກໍສອດຄ່ອງກັບເລື່ອງທີ່ວ່າລາວໄປປະສົບກ່ອນໜ້ານັ້ນເນາະ ທີ່ວ່າລູກແມ່ໝ້າຍຫັ້ນ ທີ່ວ່າລາວໄດ້ຍິນສຽງຂອງຜູ້ຍິງຫັ້ນ ທີ່ວ່າຈະພາກລາວກັບພໍ່ແມ່ອອກຈາກກັນເນາະ. ແລະ ເຂົາເຈົ້າກະຄິດໄຕ່ຕອງເບິ່ງ ອໍ ຈຶ່ງຮູ້ວ່າມັນເປັນສອດຄ່ອງມາຈາກເລື່ອງນີ້ເນາະ ທີ່ວ່າຄົນທີ່ຊື່ເກະຫັ້ນລາວໄປດຶງເອົາລູກອອກມາຈາກແມ່ໝ້າຍຫັ້ນເນາະ. ແລະນີ້ກໍຈະເປັນເລື່ອງເລົ່າເນາະ ເລື່ອງຮຽນເນາະ ທີ່ວ່າເກີດຂຶ້ນແທ້ໃນຊີວິດຈິງຂອງຄົນນາມສົມມຸດເນາະ ຊື່ແກັບ ແລ້ວກະຄົນທີ່ຊື່ເກເນາະ ເຂ ຢູ່ທີ່ວ່າຢູ່ປະເທດໄທເນາະ ທີ່ວ່າເຂົາເຈົ້າພາກັນໄປທ່ຽວ ແລ້ວກະປະສົບອຸບັດຕິເຫດແບບນີ້ເນາະ. ແລ້ວກະຖ້າໃຜທີ່ວ່າ ສຳລັບເລື່ອງນີ້ກໍຈົບພຽງສ່ຳນີ້ເນາະ. ແລ້ວກະຖ້າໃຜທີ່ມີເລື່ອງເລົ່າອີ່ຫຍັງເນາະ ທີ່ວ່າຢາກໃຫ້ສົມຈິດເລົ່າເລື່ອງນີ້ເລື່ອງນີ້ ກໍສາມາດຄອມເມັນໄວ້ເນາະ ຄອມເມັນໄວ້ວ່າຢາກຟັງເລື່ອງນີ້ເນາະ ດຽວສົມຈິດກໍຈະໄປຊອກມາເລົ່າໃຫ້ທຸກຄົນຟັງເນາະ. ສຳລັບເລື່ອງນີ້ກໍຊິຈົບພຽງສ່ຳນີ້ເນາະ. ກ່ອນຈາກກັນກໍຢ່າລືມກົດໄລ ກົດແຊ ກົດຕິດຕາມສົມຈິດແດ່ເດີ ເພື່ອບໍ່ພາດຄລິບໃໝ່ໆ ຄລິບຕໍ່ໆໄປ ທີ່ວ່າສົມຈິດຈະເອົາມາເລົ່າໃຫ້ກັບທຸກໆຄົນຟັງເນາະ. ສຳລັບຄືນນີ້ຂໍລາທຸກຄົນໄປກ່ອນເນາະ. ບາຍບາຍ ຝັນດີເດີ.